ຍັງທິດຕາເວັນຕົກ ຈາກມຸມສູງຂອງອະນຸສາວະລີຢູ່ນະຄອນຫຼວງວຽງຈັນເນາະ. ເບື້ອງນັ້ນຈະເປັນຕາເວັນຕົກ. ຕອນນີ້ກຳລັງເລີກການ ລົດລາງຫຼາຍທີ່ສຸດເລີຍ. ນີ້ຈະເປັນທິດໃຕ້ ຈາກມຸມສູງອະນຸສາວະລີ ໃຈກາງນະຄອນຫຼວງວຽງຈັນ. ນີ້ແມ່ນທິດຕາເວັນອອກ ຈຸດສູງ ແລະ ປະຕູໄຊ ອະນຸສາວະລີ ໃຈກາງນະຄອນຫຼວງວຽງຈັນເນາະ. ວິວທິວທັດບໍລິເວນໃຈກາງເມືອງ ໃຈກາງນະຄອນຫຼວງວຽງຈັນ. ຕອນນີ້ນ້ຳພຸກຳລັງຖືກສ້ອມແປງ, ກຳລັງມີການສ້ອມແປງບູລະນະຄືນໃໝ່, ເພິ່ນວ່າຈະເຮັດງາມກວ່າເກົ່າວ່າຊັ້ນ. ຊຶ່ງແມ່ນທິດເໜືອ, ທິດເໜືອຢູ່ເທິງບໍລິເວນອະນຸສາວະລີ ຫຼືວ່າປະຕູໄຊເນາະ, ຈຸດໃຈກາງນະຄອນຫຼວງ ທິດເໜືອ.